ກາບທັກທາຍສະບາຍດີ ສະບາຍດີໝົດທຸກຜູ້ທຸກຄົນເດີ. ມື້ນີ້ສາວປອງບ້ານນາຊິພາພີ່ພານ້ອງມາເຮັດວຽກປະຈຳວັນໃນແຕ່ລະມື້ຂອງສາວປອງເນາະ ຈະເປັນລັກສະນະແບບນີ້. ນີ້ກໍເປັນຄລິບເກົ່າຄລິບເດີມທີ່ສາວປອງຍັງບໍ່ໄດ້ຕັດຕໍ່ໃຫ້ພີ່ໃຫ້ນ້ອງເບິ່ງ. ຄລິບນີ້ກໍອະນຸຍາດພາກສຽງຄືເກົ່າຄືເດີມເນາະພີ່ນ້ອງ ເພາະວ່າຊ່ວງເວລາຜ່ານມາສາວປອງບໍ່ຄ່ອຍຈະມີເວລາທຳຄລິບເນາະ ທຳຄລິບ ຫຼືວ່າໄປຖ່າຍຄລິບມາທາງໃດ ເພາະວ່າຕິດງານ ຕິດງານສ່ວນຕົວຂອງສາວປອງເອງເນາະພີ່ນ້ອງ. ນີ້ກໍຈະມາເລົ່າ ຫຼືວ່າເວົ້າເຫດການໃດໜຶ່ງກ່ຽວກັບການໃຊ້ຊີວິດຂອງສາວປອງເອງເນາະ ເພາະວ່າສ່ວນຫຼາຍວຽກໃນເຮືອນໃນຊານ ສ່ວນຫຼາຍສາວປອງຈະເປັນຫຼັກເນາະ ເປັນຫຼັກ ຫຼືວ່າເຮັດທຸກສິ່ງທຸກຢ່າງໂດຍການບໍ່ໄດ້ເພິ່ງພາຜູ້ອື່ນ. ນີ້ກໍເປັນວຽກເນາະ ວຽກເລັກໆນ້ອຍໆເນາະ ທີ່ຖ້າເຮົາບໍ່ເຮັດມັນກໍຈະບໍ່ແລ້ວເນາະພີ່ນ້ອງ ມັນກໍຈະບໍ່ແລ້ວເນາະ ມັນກໍຈະຄ້າງຄາຢູ່ ເມື່ອເຮົາເຫັນ ແລ້ວພັດເປັນຕາຢາກເຮັດນະ ເປັນຕາຢາກເຮັດ ຫຼືວ່າທຳໃຫ້ມັນແລ້ວເນາະ. ແລ້ວກໍໃຜຫຼາຍຄົນກໍຊິແມ່ນຄິດຄືດຽວກັບສາວປອງເນາະ. ອັນນີ້ກໍເປັນການສວນດິນເນາະ ສວນດິນເຂົ້າເຮືອນຄົວ ເພາະວ່າບໍ່ໃຫ້ນ້ຳມັນຊຶມເນາະພີ່ນ້ອງ. ສ່ວນຫຼາຍຍາມຝົນຈັກໜ້ອຍນີ້ລະ ເຮືອນຂອງສາວປອງມັນຈະເປັນຫຼຸບ ມັນເປັນຕິດກັບສາຍຫ້ວຍເນາະ ສາຍຫ້ວຍນ້ອຍ ລະເຮັດໃຫ້ນ້ຳມັນອັ່ງ. ເພາະເຮືອນຫຼັງນີ້ກໍຈະເປັນເຮືອນສາວປອງໄດ້ຍ້າຍມາຢູ່ໃໝ່ເນາະ ເຮືອນແຕ່ດັ້ງແຕ່ເດີມ ແຕ່ເກົ່າແຕ່ກ່ອນກໍໄດ້ອີກແຫ່ງໜຶ່ງ ອີກບ່ອນໜຶ່ງເນາະ ອີກບ່ອນໜຶ່ງອີກ ໄດ້ຂາຍໄປແລ້ວ ແລ້ວກໍເລີຍຍ້າຍມາຢູ່ເຮືອນຫຼັງນີ້ເນາະ ເປັນເຮືອນສ້າງເອງ ແຕ່ຍັງບໍ່ທັນສຳເລັດສົມບູນແບບເນາະ. ເຮືອນເຮົາກໍແບບລັກສະນະແບບນີ້ແຫຼະເນາະ ແບບຕິດກັບໄຮ່ກັບນາ ກັບຮົ້ວກັບສວນ. ເດ ດຽວນີ້ມັນສະດວກສະບາຍເນາະ ເໝາະແກ່ການລ້ຽງເປັດລ້ຽງໄກ່ ເຮັດໄຮ່ເຮັດນານີ້ກໍຈະງ່າຍເນາະ ເພາະວ່ານາຢູ່ໃນເຮືອນນີ້ເລີຍ ຢູ່ໃນເຮືອນນີ້ເລີຍເນາະ ມັນກໍເຮັດໃຫ້ມັນສະບາຍ ແຮງຜູ້ຍິງແຮງເຮົາເນາະ ເຮັດນາກໍເຮັດດ້ວຍຕົວເອງເນາະ ເຮັດສິ່ງຕ່າງໆຢູ່ໃນເຮືອນໃນຊານ ສ່ວນຫຼາຍສາວປອງຈະເຮັດເອງເນາະ. ແລ້ວກໍຍັງມີຫຼາຍໆຄົນຖາມມາວ່າ ເປັນຫຍັງທາງພໍ່ບ້ານເພິ່ນຈະບໍ່ມາຊ່ວຍເນາະ ເພາະວ່າເພິ່ນກໍຈະຕິດງານຕິດພາລະກິດຕ່າງຫາກເນາະ. ຖ້າເນາະ ເພາະວ່າເອົາກັນມາຫຼາຍປີ ຫຼາຍຟ້າຫຼາຍປີ ກະເພິ່ນນັ້ນເປັນຄົນທີ່ບໍ່ມັກຊ່ວຍທາງດ້ານຄອບຄົວເນາະ ເປັນຄົນທີ່ເອົາແຕ່ງານ ທຳແຕ່ງານນັ້ນແຫຼະ ເຮັດແຕ່ງານສ່ວນຫຼາຍເນາະ. ກໍດັ່ງນັ້ນ ສາວປອງກໍຈະເປັນຜູ້ເຮັດເອງ ສ້າງເອງ ທຳເອງເນາະ. ແລ້ວມາເວົ້າອີກທາງດ້ານໜຶ່ງເນາະພີ່ນ້ອງເນາະ ການຄືເພິ່ນເວົ້າແຫຼະເນາະ ການເລືອກຄູ່ຊີວິດເນາະ. ສາວປອງກໍເປັນຕາສະອອນໄດ໋ ຄູ່ຊີວິດບາງຄົນເພິ່ນເອົາມາຫຼາຍຟ້າຫຼາຍປີ ເລັກໆນ້ອຍໆ ງານເລັກນ້ອຍ ເພິ່ນກໍຈະຊ່ວຍເຫຼືອກັນ ຈະຊ່ວຍເຫຼືອເຊິ່ງກັນແລະກັນເນາະ ແຕ່ວັນວຽກໜັກ ຖືວ່າເບົາກໍຈະຊ່ວຍກັນ. ແຕ່ສະເພາະສາວປອງເອງມັນຈະກົງກັນຂ້າມເນາະພີ່ນ້ອງ ມັນຈະກົງກັນຂ້າມ ຄືຄລິບຜ່ານມາ ຄືສາວປອງລົງນັ້ນແຫຼະ ຈະມີແຕ່ສາວປອງເອງເນາະ. ອັນນີ້ກະເຮົາກໍບໍ່ຢາກເວົ້າຫຼາຍເນາະ. ການທຳສິ່ງໃດສິ່ງໜຶ່ງຕ້ອງມີເປົ້າໝາຍເນາະ. ເຮົາກໍສູ້ເພື່ອລູກນີ້ແຫຼະພີ່ນ້ອງ ສູ້ເພື່ອລູກ ສູ້ເພື່ອການຢູ່ລອດຂອງໂຕເອງເນາະພີ່ນ້ອງເນາະ. ນີ້ກໍກະກຽມໃກ້ຊິສຳເລັດແລ້ວເດ້ ຄອກໄກ່ ຫຼືວ່າຫ້ອງນ້ຳ ເຮືອນຄົວນຳດຽວ ແລ້ວເຮັດເນາະ ຂະຫຍັບຂະຫຍາຍອອກເລັກໆນ້ອຍໆນີ້ນະ ຕາມເຫື່ອແຮງເຮົາເຮັດໄດ້ເນາະ. ສາວປອງກໍຢາກເຮັດມັນແໜ້ນມັນໜາ ແຕ່ອີງໃສ່ງົບປະມານເຮົາເນາະ ອີງໃສ່ງົບປະມານເຮົາເຮັດໄດ້ສ່ຳນີ້ ເຮົາກໍຢູ່ໄປກ່ອນເນາະ ຢູ່ໄປກ່ອນ. ອັນນີ້ກໍຕອກຂຶ້ນກໍບໍ່ໄດ້ເດ້ພີ່ນ້ອງ ຂຶ້ນສູງກໍບໍ່ໄດ້ ເພາະວ່າມັນ ເຮົາແມ່ຍິງແນວໃດມັນກໍສ່ຳແຮງແມ່ຍິງເຮົານີ້ລະ. ໃກ້ຊິສຳເລັດແລ້ວພີ່ນ້ອງເດີ ຍັງພຽງແຕ່ຕອກ ແລ້ວກໍຕອກຝາ ຝາກໍຈະເປັນຝາສັງກະສີ ສັງກະສີອັນເກົ່າເນາະ ຂໍຊື້ເພິ່ນມາ ສັງກະສີເກົ່າ ສັງກະສີອັນນີ້ເອົາມາຕອກພໍໄດ້ບັງລົມບັງຝົນເລັກໆນ້ອຍໆເນາະ. ເມື່ອສຳເລັດທາງດ້ານນີ້ຮຽບຮ້ອຍ ເຮົາກໍຈະໄປຕອກຂະຫຍັບຂະຫຍາຍດ້ານເຮືອນຄົວ ເຮືອນໄຟ ບ່ອນດັງຟືນດັງໄຟອີກຕ່າງຫາກເນາະ ເພາະວ່າຄັນເຮົາບໍ່ເຮັດ ຈະເຮັດ ບໍ່ເຮັດອັນນັ້ນ ພັດງົວຄວາຍເປັດໄກ່ເຂົ້າມາຕອດ ເຂົ້າມາລົບກວນບ່ອນເຕັງຢູ່ຄົວກິນຫັ້ນ. ແລ້ວກໍຂະຫຍັບຂະຫຍາຍເຮັດຄອກເປັດຄອກໄກ່ອອກ ເພື່ອຈະຂັງໄວ້ບໍ່ໃຫ້ມັນເຂົ້າໄປລົບກວນເວລານັ້ນ ເຮັດໄຮ່ເຮັດນາເນາະ ເພາະວ່າເປັດໄກ່ກໍບໍ່ຫຼາຍປານໃດ. ພໍດີລ້ຽງໄວ້ແກ້ໄຂພາຍໃນຄອບຄົວເຮົານີ້ແຫຼະເນາະ. ເມື່ອເຮົາກໍຊິໄປຊື້ກໍໄດ້ຢູ່ດອກ ອັນນີ້ພັດບ່ອນຢູ່ບ່ອນພັກບ່ອນເຊົາສະດວກສະບາຍເນາະ ເຮົາກໍຈະລ້ຽງເປັດລ້ຽງໄກ່ເອົາໄວ້ ໄວ້ແກ້ໄຂ ເອົາໄວ້ຢູ່ໄວ້ກິນ ເອົາໄວ້ນີ້ແຫຼະເນາະ ໃນເຮືອນໃນຊານ. ອີກປະມານເດືອນໜ້າ ເດືອນໜ້າກໍຈະກຽມຕົກກ້າໄດ້ພີ່ນ້ອງ ຕຽມຕົກກ້າຕົກບຸ້ງເລີຍ. ບ້ານສາວປອງກໍຝົນແລ້ງຫຼາຍເນາະ ຝົນບໍ່ຕົກ ຖ້າຝົນຕົກກໍຊິເລີ່ມຕົກກ້າ ຕຽມຊິປັກດຳນາປີຕໍ່ເດີພີ່ນ້ອງເດີ. ໃຜ ບ້ານໃດແດ່ ທາງບ່ອນໃດແດ່ເນາະ ເພິ່ນກຽມເຮັດໄຮ່ເຮັດນາ. ທາງບ້ານອື່ນກໍຊິຄົງກະກຽມເຮັດໄຮ່ເຮັດນາຄືດຽວກັບສາວປອງເນາະ. ປັດຈຸບັນນີ້ລະຮ້ອນຫຼາຍໆ ຮ້ອນເນາະ ອາກາດຮ້ອນອ້າວ ຕົກກະຕົກເລັກໆນ້ອຍໆເນາະ ອາກາດກໍມີການປ່ຽນແປງຄືດຽວກັບຫຼາຍໆບ່ອນຮູ້ຈັກກັນຫັ້ນເນາະ. ນີ້ ສຳເລັດເສັດສິ້ນແລ້ວນະ ຊິຮຽບຮ້ອຍແລ້ວເນາະ ພໍໄດ້ແກ້ໄຂຊົ່ວຄາວນີ້ແຫຼະພີ່ນ້ອງເອີຍເນາະ. ມາຮອດນີ້ກໍສຳເລັດເສັດສິ້ນແລ້ວເດີພີ່ນ້ອງເດີ. ການທຳຫ້ອງນ້ຳເຮົາກໍຮຽບຮ້ອຍແລ້ວເນາະ. ຄລິບເຮົາກໍຈົບພຽງເທົ່ານີ້ເດີ. ຂໍຂອບໃຈທຸກທ່ານທີ່ຜ່ານມາເຫັນຄລິບນີ້ແລ້ວ ຂໍໃຫ້ທຸກທ່ານໂຊກໝານລ່ຳລວຍ ເຮັງໆ ປັງໆ ທຳທຸລະກິດອັນໃດກໍຂໍໃຫ້ສຳ